ຕູ້ຄຳຝາກຂ່າວມາບອກແດ່ ຕູ້ຄຳວ່າຊິມາຢູ່ ຫາກມາບັດທ້າຍເດືອນ ບັດຄຳວ່ານ້ອງມະນາວບໍ່ເຮັດ ມັນຫຼ້າແມ່ນບໍ່? ມັນຫຼ້າແລ້ວມັນຊິບໍ່ທັນແມ່ນບໍ່? ມັນຊິບໍ່ທັນແລ້ວ ຕູ້ຄຳວ່າພໍຈ້າງພໍເຮັດກ່ອນກໍເຮັດ ຄືສົມມຸດວ່າ ຖ້າຕູ້ຄຳມາພັດ ລາວຕ້ອງໄດ້ດຳນາທາງພໍ່ລາວ ຊ່ອຍພໍ່ລາວກ່ອນບາດນີ້ພີ່ນ້ອງ ຊ່ອຍພໍ່ລາວກ່ອນ ແລ້ວກະລົດໄຖລາວຊິມາຍາກບໍ່ນ້ອງມະນາວແມ່ນບໍ່? ມາຍາກ ມັນ ຄາຫ້ວຍຄາຫຍັງບໍ່? ຄາຫ້ວຍ ຕອນນັ້ນພັດເຮັດແຕ່ຫົວປີເນາະ ຕອນນັ້ນນະ ແຕ່ຫົວປີຕອນນັ້ນນະ. ໂອ້ ດີໃຈເດ້ຊັ້ນເນາະພີ່ນ້ອງ ມີຂ່າວດີມື້ນີ້ ກໍເລີຍເງິນໃນຖົງກໍເບິດບໍ່? ເບິດ ບໍ່ມີບາດນີ້ ບໍ່ມີ ຢ່າມັນ ໄດ້ກິນເຂົ້າປີໜ້າໃຫ້ໄດ້ຊັ້ນເນາະ. ແຕ່ວ່າເຮືອນກໍຄືວ່າ ມາບາດນີ້ ເວົ້າຂໍໂທດພີ່ນ້ອງ ຄືວ່າເຊແຮງອີ່ຫຼີບາດນີ້ເນາະ ລົງ ມັນລົງເລີຍ ເຊແຮງອີ່ຫຼີເດ້ ເບິ່ງເດີ ຮະ ເຊອີ່ຫຼີເສົາກາງນີ້ພີ່ນ້ອງນະ ເບິ່ງເດີທຸກຄົນເບິ່ງເດີ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອ ຣຽວແຮງ. ສຳບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວເນາະ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ຝາກກົດໄລກົດແຊແດ່ເດີເນາະ ກົດຊັບສະໄຄຣບໃຫ້ນຳ. ມື້ນີ້ພີ່ນ້ອງ ມື້ນີ້ກໍຖືວ່າມີຂ່າວດີເນາະ ຖືວ່າມີຂ່າວດີ ຈາກທີ່ວ່ານ້ອງມະນາວກັງວົນ ຢ້ານບໍ່ມີເຂົ້າກິນປີໜ້າເນາະ ແລະແລ້ວກໍຍັງມີຜູ້ທີ່ເມດຕາ ຫຼືວ່າຜູ້ທີ່ມີຈິດໃຈງົດງາມເນາະ ຍອມໄຖ ແລະກໍຍອມຮັບຈ້າງໃຫ້ນ້ອງມະນາວກັບຄອບຄົວເນາະພີ່ນ້ອງ ດ້ວຍເງິນ 1,800 ເນາະ 1,800 ບາດນະຄັບນະ. ບາງຄົນກະເຈົ້າຊິຈ້າງກໍຕາມເນາະ ບາງຄົນກໍບໍ່ໄປເຮັດໃຫ້ໄດ໋ພີ່ນ້ອງເອີຍເນາະ. ເຮົາກໍດີໃຈນຳນ້ອງມະນາວເດີ ທີ່ວ່າປີໜ້າຊິໄດ້ກິນເຂົ້າ. ຫຼາຍຄົນກໍທີ່ວ່າລຸ້ນລໍຟັງເບິ່ງເນາະ ຟັງເບິ່ງບັດກ່ຽວພີ່ນ້ອງ ນ້ອງມະນາວຈະໄດ້ເຂົ້າຈັກກະສອບເນາະ ຫຼືວ່າຈັກໂລພີ່ນ້ອງເອີຍ. ກະລຸ້ນກັນບັດກ່ຽວພຸ້ນແຫຼະເນາະ. ກໍຄືຕອນແລກນ້ອງມະນາວກໍວ່າຄືເວົ້າຫັ້ນແຫຼະເນາະ ລາວກໍຄິດພີ່ນ້ອງເອີຍ ຄິດຫຼາຍເນາະ ຢ້ານບໍ່ມີເຂົ້າກິນປີໜ້າ. ລາວກໍມີຮອຍຍິ້ມນະພີ່ນ້ອງເອີຍເນາະ ເຫັນລາວຫາບເຂົ້າໄປຫວ່ານພີ່ນ້ອງເອີຍ ເຫັນຕູ້ສິດເອົາລົງເນາະ. ຕູ້ຄຳກໍຊິເຂົ້າໄປອັບເດດ ເຂົ້າໄປໃຫ້ກຳລັງໃຈ ແລ້ວກໍຕິດຕາມເບິ່ງໄປນຳກັນ. ສຳລັບນ້ອງມະນາວເນາະ ປີນີ້ເພິ່ນຈ້າງເອົາພີ່ນ້ອງເອີຍ ເງິນກະ 2,000 ຫັ້ນແຫຼະ ລາວວ່າ ເປັນເງິນຕິດຖົງນີ້ແຫຼະ ແລ້ວກະບໍ່ມີແລ້ວລະ ລາວວ່າເນາະ. ເພາະວ່ານ້ອງແອມນີ້ຫາເງິນຢູ່ໄທພີ່ນ້ອງເອີຍເນາະ ທຳງານຢູ່ໄທ ພໍໄດ້ສົ່ງໃຫ້ແມ່ໄດ້ຢູ່ໄດ້ກິນເນາະ ຊື້ເກືອປາແດກແປ້ງນົວພີ່ນ້ອງເອີຍ. ເຮັດຈັ່ງໃດພີ່ນ້ອງ ເພາະວ່າເສົາຫຼັກກໍຄືແມ່ ກໍຄືວ່າແຫຼະ ອອດໆແອດໆເນາະ. ຜູ້ທີ່ຈະເປັນຫົວຕໍ່ຫົວແຮງ ລ້ຽວແຮງຕໍ່ໄປຄືນ້ອງເຕີເນາະ ນ້ອງເຕີ ເພາະວ່າເປັນຜູ້ຊາຍພີ່ນ້ອງເອີຍ. ແຕ່ນ້ອງເຕີກໍຍັງບໍ່ມີງານທີ່ຈະມາທຳຢູ່ໄທເນາະ ເພິ່ນເຮັດພາສະປອດແລ້ວແລ້ວ ຕາມທີ່ວ່າເຮົາໄດ້ຕິດຕາມໄດ້ເບິ່ງຄລິບເນາະພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກະຝາກໄວ້ກັບພໍ່ແມ່ພີ່ນ້ອງຄືເກົ່າເນາະ ເປັນກຳລັງແຮງໃຈໃຫ້ນ້ອງມະນາວ ແລະ ຄອບຄົວພີ່ນ້ອງເອີຍເນາະ. ຖ້າວ່າຕູ້ຄຳໄດ້ເມືອດຳນາ ຫຼືວ່າເມືອເຮັດນາປີນີ້ ຕູ້ຄຳກະຈະຄ່ອຍອັບເດດໃຫ້ເບິ່ງເນາະ ຕາມສຸກດິບກັນໄປຫັ້ນແຫຼະພີ່ນ້ອງເອີຍ. ເພາະວ່າປີນີ້ກະ ຕູ້ຄຳກະສອງໃຈ ວ່າຊິໄດ້ເມືອເຮັດນາຫຼືບໍ່ເນາະ ຫຼືວ່າຈັ່ງໃດພີ່ນ້ອງ. ສອງຈິດສອງໃຈ ຕູ້ຄຳກໍໄດ້ຢາກຫາເງິນນຳແດ່ເນາະ ຟ້າວຫາເງິນສ້າງອະນາຄົດພີ່ນ້ອງ ຢາກມີລົດມີລາງຂີ່ຄືໝູ່ເນາະ. ແຕ່ຖ້າວ່າບຸນວາສະໜາມີ ມື້ໃດມື້ໜຶ່ງກໍຕ້ອງມີເນາະພີ່ນ້ອງເນາະ ຕ້ອງສູ້. ອີກຢ່າງເຮົາກໍເຄີຍມີມາແລ້ວ ມັນກະທຳໃຫ້ເຮົາຄິດໄດ້ຫຼາຍຢ່າງເນາະພີ່ນ້ອງເນາະ. ສຳລັບເລື່ອງທີ່ວ່າຕູ້ຄຳສູ້ ແລະ ຍັງບໍ່ຢາກເມືອພີ່ນ້ອງ ແຕ່ນີ້ກໍຄືພໍ່ກັບແມ່ເນາະ ຈັ່ງໃດຈັ່ງໃດກໍຖິ້ມບໍ່ໄດ້ພີ່ນ້ອງເອີຍ ເຮັດຈັ່ງໃດຊະເນາະ. ໂອເຄພີ່ນ້ອງ ມາຮອດພີ້ແລ້ວ ຕູ້ຄຳກໍຈະພາໄປເບິ່ງໄປຊົມຄລິບນ້ອງມະນາວກັບຕູ້ສິດກັນເລີຍພີ່ນ້ອງເອີຍເນາະ. ກ່ອນໄປກໍຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຊັບສະໄຄຣບໃຫ້ຕູ້ຄຳແດ່ເດີເນາະພີ່ນ້ອງ ແລະທີ່ສຳຄັນກົດເບິ່ງໂຄສະນາໃຫ້ຕູ້ຄຳແດ່ເດີເນາະ. ສຳລັບຄລິບນີ້ຈະເປັນຈັ່ງໃດ ນ້ອງມະນາວ ມີທ່າທາງຈັ່ງໃດ ຮູ້ສຶກດີໃຈບໍ່ເນາະ ທີ່ວ່າໄດ້ຫວ່ານເຂົ້າແລ້ວປີນີ້ເນາະ. ຕອນແລກຄວາມຫວັງລາວນີ້ ລາວຊິດຳທັງນາໃນເລີຍເດ້ ທັງຖຽງລາວນີ້ເນາະ ຖ້າວ່າຜູ້ບ່າວເພິ່ນທີ່ເພິ່ນໃຫ້ຄວາມຫວັງໄວ້ ຖ້າມາເຮັດຫັ້ນນະພີ່ນ້ອງ ລາວວ່າຈະໄດ້ເຮັດແນ່ນອນເນາະ. ແຕ່ວ່າແລ້ວໆກະຜົນຕອບຮັບກະຄືບໍ່ມີເນາະພີ່ນ້ອງເນາະ ບໍ່ມີມາ ແມ້ກະທັ່ງຄຸຍ ໂທມາຄຸຍນີ້ກະຍັງບໍ່ຄ່ອຍມີລາວວ່າເນາະ ຍັງບໍ່ໄດ້ໂທມາຫາ. ດຽວນີ້ປ່ຽນໄປ ການເວລາທຳໃຫ້ໃຈຄົນປ່ຽນໄປເນາະ. ນີ້ແຫຼະ ແມ່ຮັກເພິ່ນກະຢ້ຳຕະຫຼອດວ່າ ນ້ອງມະນາວຢ່າຟ້າວເອົາເດີ ຢ່າຟ້າວເຊື່ອເນາະພີ່ນ້ອງ. ຖ້າວ່າຢູ່ໃກ້ກັນນີ້ ຫຼືວ່າຢູ່ບ້ານດຽວກັນ ປະເທດດຽວກັນນີ້ ຖ້າຢູ່ໃກ້ກັນນີ້ ຕູ້ຄຳເຊື່ອວ່າມັນຕ້ອງມີທີ່ວ່າ ມີເລື່ອງລາວທີ່ບໍ່ຄາດຄິດແນ່ນອນເນາະ ເພາະວ່ານີ້ມັນກະໄກກັນ ກະເລີຍທຳໃຫ້ຄວາມຜູກພັນ ຫຼືວ່າທີ່ເພິ່ນຄິດນີ້ ມັນບໍ່ຍືດຍາວພີ່ນ້ອງເອີຍເນາະ. ແຕ່ເພິ່ນກະມີຈິດໃຈງົດງາມຢູ່ ທີ່ວ່າຍື່ນມືເຂົ້າມາຊ່ວຍເຫຼືອນ້ອງມະນາວ ກະດີໃຈຊື່ນຊົມເພິ່ນເນາະ. ໂອເຄພີ່ນ້ອງ ໄປ ຖ້າພ້ອມແລ້ວກະໄປເບິ່ງໄປຊົມຄລິບນຳກັນເລີຍ. ນ້ອງລຸງປ້າຊ່າງວ່າຫຼານຫັ້ນນະ ເຄີຍຟັງຢູ່ບໍ່? ບໍ່ເຄີຍ. ຄຳສຸພາສິດນີ້ ຫົວນ້ອງມະນາວຫົວ ບໍ່ເປັນຫຍັງ ເຮົາຕ້ອງສູ້ ເຮົາຕ້ອງເອົາຕົວລອດໃຫ້ໄດ້ກັບຄອບຄົວເຮົາ. ແຕ່ວ່າເຮືອນກະຄືວ່າ ມາບາດນີ້ ເວົ້າຂໍໂທດພີ່ນ້ອງ ຄືວ່າເຊແຮງອີ່ຫຼີບາດນີ້ເນາະ. ລົງ ມັນລົງເລີຍ ເຊແຮງອີ່ຫຼີເດ້ ເບິ່ງເດີ ຮະ ເຊອີ່ຫຼີເສົາກາງນີ້ພີ່ນ້ອງນະ. ເບິ່ງເດີ ທຸກຄົນເບິ່ງເດີ ທຸກຄົນສັງເກດເບິ່ງເລົ້າເຂົາກັບອັນເຮືອນນ້ອງມະນາວນະ. ຂຶ້ນຢູ່ແລ້ວຮະ ມີຄານມີເດ້ ໃຫ້ນ້ອງເຕີເຮັດໃໝ່ເຮີ້ຍ. ມີຄານມີຢູ່ອັນໜຶ່ງ ຫາບໍ່ເຫັນ. ແຕ່ວ່າລົດອ້າຍຕັນທາງມາແລ້ວ. ບໍ່ຕັນ ໄປແລ້ວ. ໃຫ້ອ້າຍຫຍັບເຂົ້າໃຫ້ບໍ່? ໄປ ໄປເລີຍພີ່ນ້ອງເອີຍ. ມະນາວໄປ ເຮືອນນ້ອງມະນາວເລີຍ ຕາມຄຳຂໍຂອງຜູ້ຫຼັກຜູ້ໃຫຍ່ ແລ້ວກະ FC ເລີຍພີ່ນ້ອງເອີຍເນາະ. ບໍ່ໄດ້ມາ ພໍດີ ຈັກ ດຽວເຂົ້າໄປຖາມນ້ອງມະນາວກ່ອນ ຈັກຊິແມ່ນຈັກປີແລ້ວ. ນ້ອງມະນາວ ສະບາຍດີເດີ. ແມ່ນຫຍັງເດ້ນີ້ ມາລົງຄຸງຄົວອັນນີ້ບໍ່? ຮະ? ເອົາເຂົ້າ ເອົາເຂົ້າໄປບ້ານ. ເຂົ້າບໍ່ນີ້? ມີນົມອີກກ່ອງໜຶ່ງ. ລຸງເພິ່ນຝາກ ເພິ່ນວ່າເອົາມາໃຫ້ແດ່ ລາວຊິຈ່າຍເງິນເພິ່ນນະ. ໃຜ? ຜູ້ໄຖນາແຫຼະ ຢູ່ເຮືອນລາວຢູ່. ເອົ້າ ໃຊ່ວ່າຊິບໍ່ໄດ້ເຮັດນາປີນີ້? ເອົ້າ ມັນດ່າມັນຫຍັງເລີຍ. ຈຳເປັນ. 1,000 2,000 ກໍ ຕ້ອງໄດ້ຈ້າງ. ບໍ່ມີຖົງຢາມັນຫວາ. ເຮັດແນວໃດ ຕິດໜີ້ບໍ່? ບໍ່ໄດ້ຕິດໜີ້ ເງິນ 2,000 ໜຶ່ງນະ ເງິນນຳຖົງນະ 2,000 ເອົາຈ້າງເຂົາຊະ. ແມ່ເດ້ຊະ? ແມ່ຍັງຫວ່ານເຂົ້າຢູ່ນາ. ລາວຢູ່ນາພຸ້ນບໍ່? ເອີ ແມ່ກຽມ. ມາທັນຢູ່ເນາະ. ແມ່ກຽມ. ມາທັນຢູ່ເນາະ ເກືອບບໍ່ທັນພີ່ນ້ອງເອີຍ. ທັນໄດ້ຈ້ະ. ຫ້ອງນ້ຳທີ່ຕຸສິດເຮັດໃຫ້ກໍຍັງຄືເກົ່າພີ່ນ້ອງເອີຍເນາະ. ມັນໃຊ້ລອກບໍ່ໄດ້. ພີ່ມານັ່ງພີ້ກໍໄດ້ຈ້ະນະ. ໂທ້ ສະບາຍດີແລ້ວບໍ່? ສະບາຍດີນະ. ມີຜູ້ໃຫຍ່ ມີ FC ວ່າໃຫ້ນ້ອງມາຫຼິ້ນ ໄປຫຼິ້ນນຳນ້ອງມະນາວແດ່ວ່າ ເພິ່ນຄິດຮອດ ກໍເລີຍມາກັບຕູ້ຄຳ ບອກວ່າ ອັນ ໄປຫຼິ້ນນຳນ້ອງມະນາວແດ່ວ່າ. ລາວບໍ່ໄດ້ມາວ່າຕູ້ຄຳ? ລາວວ່າທ້າຍເດືອນ ທ້າຍເດືອນກໍລາວວ່າ ພີ່ໆ ມານັ່ງພີ້ນະ ເຮົານັ່ງຢູ່ເສົາຢູ່ນະ ມັນຈັ່ງຮົ່ມນີ້ ມັນແດດສ່ອງຢູ່ນີ້ ພີ່ນ້ອງເອີຍເນາະ. ເຈົ້າກໍນັ່ງຕຽງທາງພຸ້ນ. ຫົວໃດຄືຊິບໍ່ຫັກທັບຫົວອ້າຍດອກເນາະ. ບໍ່ເຫິງດອກພີ່ນ້ອງ ລົມກັບນ້ອງມະນາວຈັກ 10 ນາທີ. ພໍດີເງິນໃນຖົງແມ່ມີ 1,000 2,000 ກໍເລີຍຈ້າງຊະບໍ່? ຈ້າງຊະ. ຈ້າງໄດ້ເຮີ້ຍເນາະ ກະມັນຈຳເປັນເດ້ນ້ອງມະນາວ ເພາະວ່າ ອັນນີ້ມັນເວົ້າເລື່ອງອະນາຄົດ ປີໜ້າບັດຊິບໍ່ມີເຂົ້າກິນເດ້. ແມ່ນແລ້ວ. ບັດຊິຖ້າໃຫ້ຍາດຕິພີ່ນ້ອງເຂົາກະຄອບໃຜຄົວມັນເນາະ ຄືວ່າແຫຼະເນາະ. ນ້ອງມະນາວບັດທຸກຍາກພີ່ນ້ອງເອີຍ ນີ້ແຫຼະຄຳສຸພາສິດ ມີ FC ຂຽນມາຢູ່ເດ້ ເພິ່ນວ່າທຸກນະ ເພິ່ນວ່າບໍ່ດີ ມະນາວເອີຍ ມີນະ ເພິ່ນຈັ່ງວ່າພີ່ນ້ອງ ລຸງປ້າກໍຈັ່ງວ່າຫຼານຫັ້ນນະ ເຄີຍຟັງຢູ່ບໍ່? ບໍ່ເຄີຍ. ຄຳສຸພາສິດນີ້ ຫົວນ້ອງມະນາວຫົວ ບໍ່ເປັນຫຍັງ ເຮົາຕ້ອງສູ້ ເຮົາຕ້ອງເອົາຕົວລອດໃຫ້ໄດ້ກັບຄອບຄົວເຮົາ ຈ້າງເພິ່ນເທົ່າໃດ? ຈ້າງເພິ່ນນະ 1,800. 1,800 ຄ່ານ້ຳມູກນ້ຳມັນລວມຢູ່ຫັ້ນບໍ່? ນ້ຳມັນຂອງເພິ່ນ. ຂອງເພິ່ນເອງ. ລົດໄຖຂອງເພິ່ນ. ລົດໄຖເພິ່ນ ແລ້ວເບິດເລີຍບໍ່ມື້ນີ້? ຄ່ຳໆກ່ອນ ຍັງສອງສາມໄຮ່. ແລ້ວກະມື້ອື່ນຈັ່ງຕໍ່ອີກບໍ່? ຄັນບໍ່ແລ້ວກໍມື້ອື່ນຕໍ່ອີກ. ຕຸຄຳຝາກຂ່າວມາບອກແດ່ ຕຸຄຳວ່າຊິມາຢູ່ ຫາກມາບັດທ້າຍເດືອນ ບັດຄຳວ່ານ້ອງມະນາວບໍ່ເຮັດ ມັນຫຼ້າແມ່ນບໍ່? ມັນຫຼ້າແລ້ວມັນຊິບໍ່ທັນແມ່ນບໍ່? ທັນ. ມັນຊິບໍ່ທັນແລ້ວ ຕຸຄຳວ່າພໍຈ້າງພໍເຮັດກ່ອນກໍເຮັດ ຄືສົມມຸດວ່າ ຖ້າຕຸຄຳມາພັດ ລາວຕ້ອງໄດ້ດຳນາທາງພໍ່ລາວ ຊ່ອຍພໍ່ລາວກ່ອນບາດນີ້ພີ່ນ້ອງ ຊ່ອຍພໍ່ລາວກ່ອນ ແລ້ວກະລົດໄຖລາວຊິມາຍາກບໍ່ນ້ອງມະນາວແມ່ນບໍ່? ມາຍາກ. ມັນຄາຫ້ວຍຄາຫຍັງບໍ່? ກົມຫ້ວຍ. ຕອນນັ້ນພັດເຮັດແຕ່ຫົວປີເນາະ ຕອນນັ້ນນະ. ແຕ່ຫົວປີຕອນນັ້ນນະ. ໂອ້ ດີໃຈເດ້ຊັ້ນເນາະພີ່ນ້ອງ ມີຂ່າວດີມື້ນີ້ ກໍເລີຍເງິນໃນຖົງກໍເບິດບໍ່? ເບິດ ບໍ່ມີບາດນີ້. ບໍ່ມີ ຢ່າມັນ ໄດ້ກິນເຂົ້າປີໜ້າໃຫ້ໄດ້ຊັ້ນເນາະ. ແຕ່ວ່າເຮືອນກໍຄືວ່າ ມາບາດນີ້ ເວົ້າຂໍໂທດພີ່ນ້ອງ ຄືວ່າເຊແຮງອີ່ຫຼີບາດນີ້ເນາະ. ລົມມັນລົມເລີຍ. ເຊແຮງອີ່ຫຼີເດ້ ເບິ່ງເດີ ຮະ ເຊອີ່ຫຼີເສົາກາງນີ້ພີ່ນ້ອງນະ. ເບິ່ງເດີ ທຸກຄົນເບິ່ງເດີ ທຸກຄົນສັງເກດເບິ່ງເລົ້າເຂົາກັບອັນເຮືອນນ້ອງມະນາວນະ. ເອີຍເນາະ ພີ່ນ້ອງເອີຍນະ ງວດນີ້ກໍຊື້ຢູ່ໃນລົດເຕີລີ ຖືກລົດເຕີລີນີ້ຊິມາປັບປຸງເຮືອນນ້ອງມະນາວໃຫ້ລາວຢູ່ພີ່ນ້ອງ. ສັງເກດເບິ່ງເສົາເດີນະ ຊິຫັກໄດ້ນີ້ ເວົ້າໂທດນຳເດີພີ່ນ້ອງເອີຍ. ຄຳວ່າມັນເສົາມັນບໍ່ຫຼາຍນີ້ແມ່ນມັນ ຫັກລະ ຫັກແລ້ວປານນີ້ເນາະ ມະນາວເນາະ. ໄດ້ເຮັດເສົາເສີມເດ້ນະ ເສົານ້ອຍໆທາງກາງຫັ້ນນະ ເສົາເສີມໃສ່ນະ ແນບໃສ່ຊື່ໆນະ. ເອີ ບໍ່ໄປວຽກເດ້? ບໍ່ ອ້າຍຢູ່ໂຮງສີ ອ້າຍບໍ່ໄດ້ໄປແລ້ວ ຖ່າຍ ມີແຕ່ຊິມາຫຼິ້ນນຳໂຕແລ້ວບາດນີ້ FC ມາຫຼິ້ນນຳ ແຕ່ລະມື້ມາຫຼິ້ນນຳ ມື້ລະເທື່ອກໍໄດ້ເນາະ. ຖ້າມື້ໃດບໍ່ມີວຽກ ມື້ໃດມີວຽກເມື່ອຍກໍຈະບໍ່ໄດ້ມາ ສີເຂົ້າເມື່ອຍຫຼາຍກໍບໍ່ໄດ້ມາ. ມາແລ້ວ ຊ່ຳນີ້ແຫຼະຢູ່ເຮືອນເນາະ ຢູ່ເຮືອນ ເຮັດດຸໝັ່ນນີ້ເດ້ພີ່ນ້ອງ. ວ່າແຕ່ເກົ່າພັດ ນ້ອງມະນາວບໍ່ສະບາຍພັດ ອັນນີ້ກໍແມ່ກໍປະຢູ່ເຮືອນຢູ່ຊານກໍໄດ້ເນາະ ສຳບາຍ. ໄປນາຄູ່ມື້ແລ້ວ ຄ່ຳຊ່ຳນີ້ກໍມາແລ້ວ ມາໜຶ້ງເຂົ້າອີ່ຫຍັງແລ້ວ. ເຮືອນກໍຍັງບໍ່ໄດ້ປັບປຸງອີ່ຫຍັງເລີຍເນາະ ຍັງຄືເກົ່າ. ຍັງຄືເກົ່າ. ນ້ອງສາວໄປຫາເງິນກໍໄດ້ເງິນມາໃຫ້ຢູ່ບໍ່? ຝາກມາຢູ່ບໍ່? ມັນຝາກແຕ່ເດືອນ 3 ຝາກເງິນແຕ່ເດືອນ 3. ເທົ່າໃດອັນນະ? ຝາກມານະ 2,000. ຕັ້ງແຕ່ເດືອນ 3 ພີ່ນ້ອງ ເດືອນ 3 ເດືອນ 4 ເດືອນ 5 ດຽວນີ້ເດືອນ 5 3 ເດືອນແລ້ວເນາະ. ດຽວນີ້ເດືອນ 7 ແລ້ວວະ. ເດືອນ 5 5 ໄທນະ ເດືອນ 5 ລາວເຮົາ ເດືອນ 5 ໄທ ເດືອນ 5 5 ໄທ ເດືອນ 5 ເດືອນ 6 ຊິເຂົ້າເດືອນ 6 ແລ້ວ ມື້ອື່ນມື້ຮືນີ້ເດືອນ 6 ແລ້ວ. ກະຄືວ່າເດ້ເນາະ ເຂົາໄປທຳງານຫາເງິນຢ້ານ ແຕ່ວ່າຄັນແມ່ນວ່າຄົນບ້ານເຮົາເຂົາກໍໄດ້ຢູ່ໃດ໋ນ້ອງມະນາວ ຜູ້ໄປ ຜູ້ເຂົາປະຢັດ ຜູ້ເຂົາ ບໍ່ໄດ້ວະ. ໄປເຮັດແນວໃດຄືບໍ່ໄດ້ເນາະ? ເຈົ້າຢາກໄປຢູ່ບໍ່ທຳງານ? ຢາກໄປຢູ່. ເອີ ໄປກ່ອນ ໄປ. ເຈົ້າກໍຢາກໄປຢູ່ບໍ່ທຳງານ? ຢາກໄປຢູ່. ທຳໄປກໍວ່າຊິໄດ້ຢູ່ ຄັນນ້ອງມະນາວ ຄັນລາວໄປພີ່ນ້ອງ ຮັກ ແຕ່ວ່າໄດ້ລາວພັດຄົນບໍ່ແຂງແຮງບັດ ຄົນ ໄປຢ້ານທຳງານບໍ່ໄດ້ຕິ ຢ້ານບໍ່ແຂງແຮງ ຢ້ານພະຍາດມັນຂຶ້ນຄືນອີກໂລດ ແຮງແຮງກາຍບ້ານຊັ້ນ. ຍັງບໍ່ໄດ້ມີການປັບປຸງອີ່ຫຍັງມາກມາຍພີ່ນ້ອງເອີຍເນາະ. ຊິບໍ່ມີບໍ່ຜູ້ນັ້ນເນາະພີ່ນ້ອງເອີຍເນາະ. ດີໃຈ ດີໃຈນ້ອງມະນາວພີ່ນ້ອງເອີຍເນາະ ເຖິງວ່າ ຄືວ່າແຫຼະເນາະ ຈັກຊິເວົ້າຈັ່ງໃດພີ່ນ້ອງເອີຍ. ເຖິງວ່າບໍ່ມີຜູ້ໃດຊ່ອຍ ຕໍ່ໃຫ້ຊິເປັນຍາດຕິພີ່ນ້ອງກໍຕາມດອກ ມະນາວເອີຍ ເຮົາຕ້ອງຊ່ອຍເຫຼືອຕົວເອງ ຄືອ້າຍເວົ້າຫັ້ນແຫຼະ. ຊ່ອຍກັບແມ່ກັບນ້ອງ ເຮົາຕ້ອງສູ້ ເຮົາໄດ້ ເຮົາເກີດມາມັນ ເງິນກັບເງິນຄຳມັນຢູ່ໃນກະເປົາໝູ່ແຫຼະ ຄັນໝູ່ບໍ່ຊ່ອຍກະ ມັນແດ່ແລ້ວ ມັນຂຶ້ນຢູ່ກັບບຸນກຸສົນນັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ທຳບຸນເອົາເດີ ມະນາວເດີ ລົງວັດລົງວາຫັ້ນແຫຼະ ເຂົ້າວັດ ເຂົ້າວັດເຂົ້າຫຍັງແຫຼະ ໃສ່ບາດໃສ່ຫຍັງເດີ. ອ້າຍກໍບໍ່ໄດ້ມີຫຼາຍດອກ ອ້າຍກໍຄົນຍາກຄົນຈົນຄືກັນນັ້ນແຫຼະ ພີ່ນ້ອງເອີຍເນາະ. ກັບອັນຄືນ້ອງມະນາວນີ້ກໍບໍ່ໄດ້ແມ່ນວ່າຍາດຕິພີ່ນ້ອງຕຸສິດເດ້ ພີ່ນ້ອງເອີຍ ພຽງແຕ່ຄົນບ້ານດຽວກັນ ແລ້ວກໍອີ່ຕົນເນາະ. ແຕ່ວ່າແບບສຳລັບຕຸສິດຄິດວ່ານ້ອງມະນາວນີ້ເປັນນ້ອງຄົນໜຶ່ງ ພີ່ນ້ອງເອີຍເນາະ. ເຮົາຊ່ອຍ ຊ່ຳຊ່ອຍໄດ້ ຄືຕຸສິດນີ້ ເອົາເງິນໃຫ້ນ້ອງມະນາວກ່ອນ ພໍໄດ້ແຮງເຕັກໄດ້. ອ້າຍບໍ່ໄດ້ໄປຖ່າຍຢູທູບໄດ້ດຽວນີ້ ນ້ອງມະນາວເອີຍ ໃຫ້ນ້ອງມະນາວກໍຊ່ຳໃຫ້ໄດ້ ເງິນກໍບໍ່ຫຼາຍ ບໍ່ມີຄືເກົ່າ. ນີ້ໃຫ້ພໍໄດ້ອັນ ຊື້ຫຍັງກໍຊື້ ຊື້ນ້ຳກິນ. ໄດ້ເດີ ຂອບໃຈຫຼາຍ. ແມ່ນເງິນຜູ້ຫຼັກຜູ້ໃຫຍ່ທັງຫຼາຍດອກ ຜູ້ໃຫຍ່ຕຸສິດນີ້ແຫຼະ. ເອົາ ຢ່າມັນຄ່ຳມັນມືດ ເຈົ້າເນາະ ເຈົ້າຊິໄປນັ້ນບໍ່? ໄປເອົາເຂົ້າໄປບ້ານ. ໄປ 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 ຢ່າມັນຄ່ຳ ໄປ ຢ່າມັນບໍ່ທັນ ໄປ. ມື້ອື່ນກ່ອນ ມື້ວ່າມື້ໜ້າກ່ອນ ຈັ່ງຊິມາຫຼິ້ນນຳ. ໄປ. ນີ້ຫ້ອງນ້ຳກໍຍັງໃໝ່ຄືເກົ່າ ພີ່ນ້ອງເອີຍ. ຍັງໃຊ້ປົກກະຕິບໍ່ມະນາວ? ໃຊ້ຢູ່. ຍັງບໍ່ໄດ້ເຕັມເລີຍຫວາ? ບໍ່. ເສົາເຮືອນກະເຕິງເຢິງຢູ່ນີ້ເນາະ. ເຕິງເຢິງຢູ່ນີ້ຄືເກົ່າ. ໂອ້ຍ ເພິ່ນຕ້ອງໄດ້ອັດປະຕູໄວ້ນີ້ເນາະ. ອັດຢູ່. ເຮັດມີຮົ້ວມີຫຍັງແລ້ວບາດນີ້ພີ່ນ້ອງເອີຍ. ຮັກເຈົ້າ ຂຶ້ນຢູ່ແລ້ວຫວາ? ຮັກແລ້ວ ມີຄານມີເດ້. ໃຫ້ນ້ອງເຕີເຮັດໃໝ່ເຮີ້ຍ. ມີຄານມີຢູ່ອັນໜຶ່ງ ຫາບໍ່ເຫັນ. ເຈົ້າວ່າລົດອ້າຍຕັນທາງບໍ່ຍະ? ບໍ່ຕັນ ໄປເດີ. ໃຫ້ອ້າຍຫຍັບເຂົ້າໃຫ້ບໍ່? ໄປ ໄປເດ້ພີ່ນ້ອງເອີຍ. ມາໄປ ກ່ອນຂີ້ງອກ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 ໄປໄດ້ໆ ພີ່ນ້ອງເອີຍ. ໄປຊີ້ໄດ້ ຫາບເຂົ້າ ຕ້ອງເຮັດແອວອ່ອນໆ ແງກແງກໄປເດ້. ເອົາ ໄປຊິກະຊິ